ທຸກຄົນເນາະ. ກ່ອນອື່ນໝົດເລີຍ ເປັດຂໍແນະນຳໂຕຕົວເອງຢ່າງເປັນທາງການກ່ອນ ເພາະວ່າເປັດເຮັດຄລິບມາ ເປັດບໍ່ເຄີຍແນະນຳໂຕຕົວເອງເລີຍເນາະ. ກະຂ້າພະເຈົ້າມີຊື່ວ່າປູເປ້ເນາະ ຫຼືວ່າເອີ້ນວ່າເປ້ກະໄດ້ ບາງຄົນກະເອີ້ນເປ້ພີພີຊີ້ ອີ່ຫຍັງກະແລ້ວແຕ່ວ່າກັນໄປເນາະ. ເຊິ່ງມື້ນີ້ເປັດຈະເດີນທາງໄປຍັງປະເທດເນເທີແລນ ເມືອງອຳສະເຕີດຳເນາະ ເພື່ອທີ່ຈະໄປເບິ່ງຄອນເສີດ GOT7 ນັ້ນເອງ. ໂອ້ໂຫ ກ່ອນອື່ນເນາະ ເປ້ຂໍເວົ້າກ່ຽວກັບ GOT7 ໜ້ອຍໜຶ່ງ. ເຊິ່ງໃຜທີ່ຮູ້ຈັກເປ້ເນາະ ກະອາດຈະຮູ້ວ່າເປ້ມັກ GOT7 ມາດົນເຕີບແລ້ວ ກະຄັນຊິໄລ່ກະປະມານ 4 ປີ ທີ່ແບບວ່າຕິດຕາມເຂົາເຈົ້າມາ. ຄອນຄັ້ງແລກຂອງເປ້ເນາະ ກະຄືນີ້ Fly in Bangkok ກະຈັດໄປເນາະ ທັງຄັ້ງແລກທັງທີກະຕ້ອງແບບວ່າທັງຢືນທັງນັ່ງ ເອົາໃຫ້ຄຸ້ມກັນໄປເລີຍຈ້າ. ແລະ ຄອນໂຕທີສອງກະຄືໂຕນີ້ ຢູ່ໂຄລາດ Nestival 2017. ມີໂອກາດ ແຕ່ຄອນຄັ້ງນີ້ມ່ວນ ເພາະວ່າໄປກັນຫຼາຍຄົນ ເພາະວ່າຄອນຄັ້ງແລກໄປກັນແຕ່ສອງຄົນກັບໝູ່ເນາະ. ແລະ ໂຕລ່າສຸດເລີຍກະຄືໂຕນີ້ ນີ້ Winter Tale Nestival 2018. ອັນນີ້ຕອນແລກຄິດວ່າຄືຊິບໍ່ໄດ້ໄປແລ້ວແຫຼະ ຄິດວ່າປີນີ້ນະ ຄືຊິບໍ່ໄດ້ແບບເຈີ GOT7 ແລ້ວ ເພາະວ່າຄອນ Eye on You ບໍ່ໄດ້ໄປ ເນື່ອງຈາກວ່າຖ່າຍຮູບຈົບ ກະເລີຍແບບອົດຊີ້. ແຕ່ວ່າເຂົາເຈົ້າກະຈັດໂຕນີ້ຂຶ້ນມາ ກະເລີຍແບບ ໂອເຄ ໄປສົ່ງທ້າຍຊະ ເພາະວ່າໄປເບິ່ງຄອນເສີດກ່ອນຈະບິນມາສະວິດ 2 ອາທິດ. ບາດນີ້ເປັດຈະມາບອກເນາະ ເປັດເປັນເມນໃຜ. ຟຶບ ນີ້ ຈາກເສື້ອແລະໝວກເນາະ ກະຄືເມນອ້າຍມາກເຮົານັ້ນເອງເນາະ. ເຊິ່ງເປັດມີຫຍັງກ່ຽວກັບມາກແດ່? ນີ້ ນີ້ເລີຍ ຊັກກີ້ ເຫັນເຖິງຄວາມເກົ່າ ເພາະວ່າຜົມນີ້ໄປແລ້ວ ເຊິ່ງໄປສະປາມາຮອບໜຶ່ງກະຍັງຄືເກົ່າດອກ. ແລ້ວກະມີ ນີ້ ອັນນີ້ຫາກະໄດ້ມາຫວ່າງກ່ອນມານີ້ ຕອນໄປຄອນເສີດໂຕເດືອນທັນວາແລ້ວນີ້ ໂຕ Winter Tale. ແລ້ວກະມີຟິກເກີນຳ ຟິກເກີອັນໂຕ World Fly ຫັ້ນ. ແລ້ວກະທີ່ຈິງຊັກກີ້ມີແບມແບມກັບແຈັກສັນ ແຕ່ວ່າແຈັກສັນເຮັດເສຍ ໂຄດເສຍດາຍເລີຍ. ແລ້ວກະແບມແບມຕອນນີ້ຢູ່ແຖວນີ້ແຫຼະ ເຊິ່ງບໍ່ຮູ້ວ່າໄປຢູ່ໃສແລ້ວຕອນນີ້. ແຕ່ຢູ່ແຖວນີ້ແຫຼະ ເອົາມານຳຊິໄດ້ເນາະ. ແລ້ວຄໍເລັກຊັນມາກຕ້ວນ ມາກຕ້ວນມີຫຍັງແດ່? ມີ ອຸ້ຍ ມີ ນີ້ ອັນແລກເລີຍ ລຸ້ນແລກກະຈະມີເສື້ອຮູດ ແລ້ວກະມີເສື້ອຍືດສີຂາວ ແລ້ວໂຕລຸ້ນສອງຈະມີໝວກກັບຮູດສີດຳ ເຊິ່ງເປ້ຈະໃສ່ໄປຄອນເສີດເນາະ ໂຕຮູດສີດຳ. ແລະ ຄັ້ງນີ້ເນາະ ທີ່ເປ້ໄປຄອນເສີດນະ ມັນຈະແຕກຕ່າງກວ່າຄັ້ງອື່ນ ເພາະວ່າເປ້ຕິ່ງມາ 4 ປີ ເປ້ບໍ່ເຄີຍໄດ້ໄຮທັດນຳໝູ່ເລີຍ. ໝູ່ເຂົາເຈົ້າແບບໄດ້ໄຮທັດຈົນເບິດແລ້ວ ແຕ່ໂຕເອງຍັງບໍ່ໄດ້ຫັ້ນນະ. ແລ້ວແບບຄອນຢູ່ຢູໂຣບເນາະ ທີ່ເຂົາເຈົ້າຂາຍຮອບນີ້ນະ ເຂົາເຈົ້າມີບັດ VIP ແບບ ແຕ່ວ່າບັດ VIP ແບບລວມກັບແບບໄຮທັດນະ. ກະໄປຊະ ຈັດໄປ. ຄົນຄືເປ້ຈະບໍ່ພາດແນ່ນອນ. ຄັ້ງໜຶ່ງໃນຊີວິດຕ້ອງມີໄຮທັດ ຕ້ອງມີໂມເມັນໄຮທັດນຳເຂົາເຈົ້າໃຫ້ໄດ້. ແລ້ວລຸ້ນກັນເນາະວ່າຈະສະຕິຫຼຸດບໍ່ ເພາະວ່າໝູ່ຫຼາຍຄົນເຕືອນວ່າ ເວລາໄປໄຮທັດນະ ພະຍາຍາມຄຸມສະຕິໃຫ້ໄດ້ທີ່ສຸດ ເພາະຫຼາຍຄົນບອກວ່າສະຕິຫຼຸດຕະຫຼອດ. ສະບາຍດີທຸກຄົນເນາະ ຕອນນີ້ເປ້ກະຢຽບແຜ່ນດິນດຽວກັນກັບ GOT7 ແລ້ວ ເອີຍ ບໍ່ແມ່ນ ຫາຍໃຈແຜ່ນດິນດຽວກັນກັບ GOT7 ແລ້ວເນາະ. ເຊິ່ງເປ້ກະຫາຮອດອຳສະເຕີດຳ ທີ່ຈິງເປ້ຕ້ອງຮອດອຳສະເຕີດຳປະມານ 10 ໂມງ 15 ແຕ່ຕອນນີ້ 11 ໂມງ 45 ແລ້ວ ຫາກະຮອດ ຍ້ອນດີເລໄປຊົ່ວໂມງເຄິ່ງ. ໂອ້ my god ແລ້ວຕອນນີ້ກະກຳລັງເດີນທາງໄປໂຮງແຮມເນາະ ກະຄືຊິບໍ່ໄດ້ຖ່າຍຫຍັງຕໍ່ແລ້ວ ກະໄປເຈີກັນຢູ່ຄອນເສີດເລີຍນະຈ໊ະ. ຕອນນີ້ກຳລັງຈະຍ່າງໄປຄອນເສີດ ຫຼຸດ ຫຼຸດ ນີ້ ແລ້ວພວກເຂົາຈະໄປຝັ່ງນັ້ນນະ ໄປລ້ຽວຂວາ ຕື່ນເຕັ້ນ ຕື່ນເຕັ້ນ ອັນນີ້ເນາະ ທີ່ມັນ 보여줘야지, 우리 해야지, 보여줘야지. 오케이, 오케이. 하나, 둘, 셋. Can I go back? It's okay. It's okay. It's okay. We ran out of time. I was like, so fun. You guys ready to party? Do we ready? Are you guys ready? 셋, 넷, G.O.T. Let's go! Everybody sing it together. ແລ້ວຕອນນີ້ຄອນເສີດກໍຈົບແລ້ວ ຫຼືວ່າຍັງ? ຍັງ ນີ້ຖ່າຍ ທັດແລ້ວ ໂອ້ ໂທໄປເລີຍວ່າ ເອົາອະໄລບ້າງ ຄືວ່າອຸດສ່າໄປຢືນແລ້ວກໍ